ສະບາຍດີທ່ານຜູ້ຊົມ, ຕອນນີ້ນາງກໍຢືນຢູ່ທີ່ບ້ານເຊັດນ້ຳອໍ ເມືອງໂຂງ ແຂວງຈຳປາສັກເນາະ. ເສັ້ນທາງທີ່ນາງຢືນຢູ່ຕອນນີ້ກໍເປັນເສັ້ນທາງມາຈາກຂີ້ນາກເນາະທຸກຄົນ. ພໍດີມີເຈົ້າຂອງດິນພື້ນນີ້ ເພິ່ນຢາກໃຫ້ເຮົາມາປະກາດຂາຍດິນໃຫ້ເນາະ, ເປັນດິນຕິດແຄມທາງເນາະທຸກຄົນ. ຊິຖາມພໍ່ວ່າເຂົ້າໄປຂ້າງໃນນີ້ເນາະ ມີຈັກໝູ່ບ້ານ, ເພາະວ່າມື້ນີ້ເຮົາມາເສຍພາສີດິນຢູ່ບ້ານເຊັດນ້ຳອໍເນາະ, ກໍເລີຍແບບຖືໂອກາດນີ້ມາຖ່າຍຄລິບໃຫ້ເຈົ້າຂອງເພິ່ນເລີຍເນາະ. ພໍ່ ເຂົ້າໄປທາງນັ້ນນະ ມີຈັກໝູ່ບ້ານເດ້? ໄປນີ້ກໍບ້ານສົງເປື່ອຍກ່ອນ. ບ້ານສົງເປື່ອຍ ໜຶ່ງ ສົງເປື່ອຍ ແລ້ວກໍສອງ ບ້ານໜອງຫວ້າຕິ ສອງ ໜອງຫວ້າ ສາມ ບ້ານໂສດ ເພິ່ນຊິດ່ວນ ດ່ວນໃສ່ບ້ານໂສດ ສາມ ບ້ານໂສດ ສີ່ ນາຜາກຽບ ສີ່ ນາຜາກຽບ ຫ້າ ເບິດພຽງຫັ້ນ. ເຂົ້າໄປຂ້າງໃນນີ້ມີສີ່ໝູ່ບ້ານເນາະທຸກຄົນ. ບ້ານເຊັດນ້ຳອໍນີ້ຈະຢູ່ໃກ້ກັບຕະຫຼາດແລງຂີ້ນາກເນາະ, ກໍຄືຫ່າງຈາກຕະຫຼາດແລງຂີ້ນາກມາປະມານ 8 ຫຼັກເນາະ, ຈະມາຮອດບ້ານເຊັດນ້ຳອໍ. ພາທຸກຄົນມາເບິ່ງດິນເນາະ, ເປັນດິນຕິດທາງໃຫຍ່ເລີຍນີ້. ຂະໜາດຄວາມກວ້າງຂອງດິນໜ້າທາງເນາະ 20 ແມັດ, ຄວາມຍາວ 60 ແມັດ, ເປັນດິນຈັດສັນເນາະທຸກຄົນ. ມາເບິ່ງນຳກັນ, ເຈົ້າຂອງເພິ່ນພວມຖົມໃຫ້ເລີຍ. ເຈົ້າຂອງເພິ່ນພວມມາຖົມໃຫ້ ມາຖາກມາຖາງໃຫ້ມັນແປນເນາະ. ຖ້າຄົນໃດຊື້ໄປກໍຄືເຮົາມີແຕ່ວ່າບໍ່ຕ້ອງເຮັດຫຍັງເນາະ, ຖ້າຊິປຸກຮ້ານຄ້າ ຫຼືວ່າປຸກເຮືອນກໍສາມາດປຸກໄດ້ເລີຍເນາະ. ແຕ່ກ່ອນດິນພື້ນນີ້ທາງເຈົ້າຂອງບອກວ່າລາຄາ 170 ລ້ານເນາະ, ທີນີ້ເພິ່ນກໍເລີຍບອກວ່າ ເອື້ອຍ ລົດລາຄາລົງອີກແດ່ ເພາະວ່ານ້ອງຫັ້ນຢາກໄດ້ເງິນ ເພິ່ນວ່າ. ຕອນນີ້ເນາະ ຫຼຸດເຫຼືອຈາກ 170 ເຫຼືອ 140 ລ້ານເດີ. ຜູ້ໃດສົນໃຈກໍມາເບິ່ງຕົວຈິງ. ດິນແຄມທາງນີ້ກໍຖືວ່າເໝາະສົມເນາະ. ຂ້າງຫຼັງນີ້ເພິ່ນກໍຈົກເປັນສາເນາະ, ຄວາມເລິກຂອງສາຫັ້ນກໍຊິປະມານ 5-6 ແມັດພຸ້ນແຫຼະເນາະພີ່ນ້ອງ, ແບບວ່າລ້ຽງປາໄດ້ສະບາຍເນາະ. ດິນພື້ນນີ້ຍັງເປັນໃບຂາວ. ເບິ່ງຄລິບແລ້ວກໍຝາກກົດໄລ້ກົດແຊອອກໄປແດ່ເດີພີ່ນ້ອງ ເພື່ອໃຫ້ຄົນອື່ນໄດ້ເຫັນເນາະ.